ບໍ່ເປັນຊ່າງ ຂອງແທ້ນະ ຮະ ຍາວແທ້ ຮະ ບໍ່ຍາວປອມ ອັນນີ້ບໍ່ຍາວປອມບໍ່? ເອົາເນາະ ມື້ນີ້ກໍໄດ້ມາພີ້ແຫຼະ ມື້ນີ້ພີ່ນ້ອງເອີຍເນາະ ບ້ານອ້າຍອາດ ພີ່ນ້ອງເອີຍເນາະ ກັບເອື້ອຍບົວຄຳເນາະ. ມື້ນີ້ກໍຖືວ່າຊ່າງເພິ່ນລົງໄມ້ລົງມື ຂຸດຫ້ອງນ້ຳຫ້ອງໃນເນາະ ເຮັດເຮືອນຄົງເຮືອນຄົວແລ້ວພີ່ນ້ອງເອີຍເນາະ. ຖືວ່າກຳລັງເທກັນເປື້ອນພີ່ນ້ອງເອີຍເນາະ. ມື້ນີ້ກໍທາງບ່າວຊຽງເພິ່ນກໍໄດ້ແກ່ປູນມາໃຫ້ພີ່ນ້ອງເອີຍເນາະ. ຫຼັງຈາກເປີດໂຕກໍຈັດງານໜັກເລີຍພີ່ນ້ອງເອີຍເນາະ ເປີດໂຕມື້ເຊົ້ານີ້ພີ່ນ້ອງເອີຍເນາະ. ແຕ່ວ່າບ່າວບຸນກໍຮູ້ຕັ້ງດົນຕັ້ງນານແລ້ວລະເນາະ ແຕ່ວ່າເພິ່ນທັນໄດ້ອັນນ່າ ແຈ້ງ FC ເນາະ. ທາງລົດບ່າວຊຽງນີ້ກໍໄດ້ຊື້ກໍດົນເຕີບແລ້ວພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ກໍຢູ່ບ້ານເຮືອນຊານອ້າຍອາດພີ່ນ້ອງເນາະ. ມາເບິ່ງມາຊົມກັນພີ່ນ້ອງ ເປັນຈັ່ງໃດມື້ນີ້ ຊ່າງເພິ່ນເຮັດແຕ່ດົນແລ້ວບໍ່ ຫາກໍເຮັດນີ້ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ຖືວ່າມາມື້ນີ້ກໍກ້າຫຍັງ ທີ່ວ່າເພິ່ນຫວ່ານນີ້ກໍເລີ່ມຂຽວງາມເຂົ້າແລ້ວໃດ໋ ບາດນີ້ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍຍັງມານຳບ່າວຊຽງຢູ່ ມື້ອື່ນກໍບ່າວບຸນກໍຊິຕຽມໄປຮັບລົດຄືກັນພີ່ນ້ອງເອີຍເນາະ. ມື້ອື່ນນີ້ກໍໄປຮັບລົດຈາກສູນເນາະ ກໍຄືບ່າວບຸນໄດ້ແຈ້ງ FC ແລ້ວເນາະວ່າ ທີ່ວ່າບ່າວບຸນຂາຍນີ້ກໍຄືຢາກໄດ້ຄັນໃໝ່ເນາະ ຢາກໄດ້ລົດອອກຈາກສູນເນາະ. ແຕ່ກະເງິນກໍບໍ່ໄດ້ພຽງພໍດອກພີ່ນ້ອງເນາະ ແຕ່ວ່າເຮົາກະຫາກູ້ຫາຢືມຄືເກົ່າເນາະ. ຫຼັກໆຢູ່ຂາດຢູ່ 200,000 ປາຍ ຖ້າທາງລົດບ່າວບຸນນີ້ເນາະ ຄືຂາຍທຸກຢ່າງເຄາະຂອນໃສ່ເບິດລະ ມັນບໍ່ພໍເນາະ. ເອົາ ມື້ອື່ນມີແຕ່ໄປເບິ່ງນຳກັນພີ່ນ້ອງ ວ່າຊິສວຍຊິງາມສ່ຳໃດເນາະ. ບ່າວບຸນກໍຍັງບໍ່ເຫັນຕົວຈິງ ເຫັນແຕ່ໃນຮູບພີ່ນ້ອງເອີຍເນາະ. ມື້ອື່ນພຸ້ນລະ ໃຈບ່າວຊຽງເພິ່ນພາໄປເນາະ ກະຊິພາລູກພາເມຍໄປ ພາວາດສະໜາໄປນຳເນາະ. ເພາະວາດສະໜານີ້ກໍຢາກຂີ່ລົດແຕ່ດົນໆແລ້ວພີ່ນ້ອງເອີຍເນາະ. ບໍ່ໄດ້ຂີ່ລົດກໍຊິເຂົ້າເດືອນແລ້ວພີ່ນ້ອງເອີຍ. ລົດຈັກກໍຢາກຂີ່ ລົດຫຍັງກໍຢາກຂີ່ ຂໍແຕ່ວ່າຈັບລົດນະ. ເຫັນລົດບ່າວຊຽງມາສົ່ງນີ້ກໍຊີ້ມືຢາກໄປນຳ ຄິດວ່າຄົນອື່ນມາເອົາລົດພໍ່ເພິ່ນເນາະ. ເອົາຊະພີ່ນ້ອງເນາະ ຈັ່ງໃດກໍເຂົ້າໄປຫາທາງນີ້ກ່ອນພີ່ນ້ອງເອີຍເນາະ ທາງຊ່າງເບິ່ງທາງຄອບຄົວເພິ່ນກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ. ຮ້ອນອົບເອົ້າເດີມື້ນີ້ພີ່ນ້ອງເອີຍ ແຕ່ວ່າກໍຄຶ້ມຢູ່ເນາະ ຝົນຊິລົງແລ້ວພີ່ນ້ອງເອີຍ ຝົນຊິຕົກ. ເຫັດປວກກໍຍັງບໍ່ຄ່ອຍຫຼາຍປານໃດບາດນີ້ພີ່ນ້ອງເອີຍ ເພາະວ່າມັນຢາກເລີ່ມເບິດແລ້ວເດ້ເນາະ. ມັນກະອອກຫຼາຍມື້ແລ້ວ ຝົນບໍ່ຕົກໃສ່ ແຕ່ວ່າມັນຮ້ອນພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ໄປເບິ່ງໄປຊົມນຳກັນ. ໂອ້ ພີ່ນ້ອງເອີຍເນາະ ຈວດຈວດຢູ່. ເລີ່ມເຮັດເຮືອນຄົວຫ້ອງນ້ຳບໍ່? ທາງຊ່າງຈັກຄົນນີ້ ຊ່າງນີ້ນະ? ສີ່ຄົນ. ໂອ້ ໂອ້ ລົ້ມເລີຍທາງນີ້. ໂອ້ຍ ເບິດແຮງບໍ່ນີ້ນະ? ເບິດເນາະ ເບິດແຮງໄວແທ້ບໍ່? ໂອ້ຍເນາະ. ບໍ່ທັນນັ້ນຊ້ຳ. ຮະ? ຍັງບໍ່ທັນໄດ້ຍໍເສົາຊ້ຳເນາະ. ເບິດແຮງເລີຍ ຊິພາລໍ້ປີ້ນເດ້ ຊ່າງເຮົານີ້. ໂອ້ຍເນາະ ມາແຕ່ເຊົ້າແມ່ນບໍ່ອ້າຍ? ແມ່ນ ມາແຕ່ເຊົ້າ. ໂອ້ ອັນຂຸດອັນຫຍັງນີ້ມື້ນີ້ເລີຍບໍ່? ຂຸດ ແມ່ນ ຂຸດມື້ນີ້. ຮະ? ວານນີ້ຕອກນີ້. ຫາກະຂຸດເຊົ້ານີ້. ຫາກະຂຸດເຊົ້ານີ້ເນາະ. ໂດຍ ໂດຍ. ໂອ້ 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 ຕັ້ງຈັກຕົ້ນເກາະ? ຫົກເສົາ. ອັນເສົາໃນນີ້ມີຈັກຕົ້ນ? ມີເກົ້າ. ເກົ້າ. ອໍ ເຫຼືອສາມ. ຍັງສາມ. ເຫຼືອສາມ. ຍັງສາມເພິ່ນ ເຮີ ກະເທີອີກ. ມີຫຍັງນັ້ນ? ເຮີ ຕົກບໍ່ນະ? ໂອ້ຍ ສະບາຍດີ ສະບາຍດີອ້າຍ. ໂອ້ຍ ຕົກນ້ຳສ້າງບໍ່? ໂອ້ ຫຍັງນີ້? ໂອ້ ຫຼິ້ນນ້ຳເດີ. ໂດຍ ໂດຍ ສະບາຍດີອ້າຍ. ໂດຍ ສະບາຍດີ ສະບາຍດີ. ໂອ້ ມາແມ່ຄູອາ. ອັນນີ້ຊິຕັກນ້ຳໄປອັນປະສົມນັ້ນບໍ່? ແມ່ນແລ້ວ. ອໍ ບໍ່ຕ້ອງສູບເລີຍເນາະ. ຕອນນີ້ແຫຼະວ່າຊິສູບພຸ້ນເນາະ. ງ່າຍໆເດີບາດນີ້. ໂດຍ. ທັງອາບທັງເຢັນເອົາຢູ່ນີ້ເດີ ເນາະ. ໂອ້ ຫາກແຕ່ວ່າອັນວ່າ ຄືເຮົາຂຸດເຮັດນ້ຳກິນນີ້ແຊບໄດ໋ນີ້ນະ. ແມ່ນ. ເພາະວ່ານ້ຳມັນເປັນດິນ ທາງພື້ນເປັນດິນແຮ່ໄຮ່ນາ. ໂອ້ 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 ຫາກຍິ່ງຕັກຍິ່ງອອກໄດ໋ນີ້ເນາະ. ແມ່ນແຫຼະ. ບາດນີ້ເວລາເຮົາເອົາທໍ່ລົງກໍແມ່ນມີນ້ຳຊິເລີຍເນາະ. ມັນກໍແຫ້ງ ແລ້ວເຮົາຈັ່ງຕັກອອກ ຄັນເຮົາເອົາທໍ່ລົງໃຫ້ເນາະ. ອໍ ເອີ ເຮົາກໍຕັກອອກແລ້ວ. ຕັກກໍຄືເກົ່າ ມັນກໍຊຶມອອກຄືເກົ່າ. ບາງແນວ ເນາະ ມັນຢູ່ ຍາມ ຍາມໄຮ່ ຍາມນາເດ້. ແມ່ນແຫຼະ. ດີແຫຼະ ຕາກເວັນຫຼາຍໆໂລດ. ຕາມເຫດຕາມປັດໄຈຈັ່ງຊີ້ແຫຼະ. ແມ່ນ. ຂຸດມື້ເຊົ້ານີ້ບໍ່? ຂຸດມື້ວານນີ້. ໂອ້ ພໍຈັ່ງວ່ານ້ຳອອກຫຼາຍເນາະ. ຂຸດຍາມນີ້ມັນບໍ່ອຶດນ້ຳເລີຍເນາະ. ແມ່ນ. ອໍ ປະມານ 2 ແມັດເນາະ ມີນ້ຳເລີຍ ແມັດປາຍເນາະ. ນ້ຳເຕັມເລີຍ. ໃຫ້ຈະທໍ່ທັນໄດ້ມາບໍ່? ຍັງຖ້າທໍ່ຢູ່ດຽວນີ້. ອໍ ຈັກ ຊ່າງເພິ່ນຖ້າຢູ່. ຈັກທໍ່? ສີ່ ສີ່ທໍ່. ອໍ ຕັກເອົາເລີຍບາດນີ້. ໂດຍ ຕັກຫົດຕົ້ນໝາກພິກເນາະ ແນວນີ້ເນາະ. ເຢັນຈ້ອຍເດ້. ໂອ້ ມຸດໂລດນະ ມຸດແລ້ວເຈົ້າກໍອັນນັ້ນຂຶ້ນມາກອຍປູນນີ້ນະ. ເອົາ ຈັ່ງໃດກໍໄດ້ລົງໄປຊ່ຳນັ້ນແຫຼະ ອາບໂລດນະ. ເຢັນເດ້ເນາະ. ເອີ ເຢັນເດ້ນີ້ນະ. ໂອ້ ມັນມີສົມໄທ ເອີ ຢູ່ວ່າລອຍແລ້ວອາບແລ້ວ ເປັນຢູ່ເຢັນເດ້ເນາະ. ເຢັນກໍເຢັນຢູ່ດອກເນາະ. ເອີ ເຢັນໄດ. ພັກທ່ຽງກິນເຂົ້າແລ້ວບໍ່ນີ້? ຍັງບໍ່? ໃກ້ໄດ້ເນາະ ໃກ້ທ່ຽງນະ. ເອີ ພໍກ່ອນເວີຍ. ຄືຕັກໄປໃສ່ນັ້ນກໍໄດ້ລະວ່າ ໃສ່ກະຖັງລະວ່າ ໃສ່ກະຖັງເປັນໂລດ. ເອີ ກໍຕັກຖິ້ມ ເນາະ ຕັກຖິ້ມມັນກໍອອກຄືເກົ່າແລ້ວນີ້ນະ. ໂອ້ຍ ນ້ຳມັນອອກຕະຫຼອດ. ເສົານີ້ຕ້ອງເທນັ້ນເລີຍບໍ່? ເອົາເທໃສ່ຂຶ້ນເລີຍບາດນີ້ເນາະ. ມັນເທຕົວນີ້ແລ້ວ ເຮົາກໍເອົາແທ່ງລົງ ແລ້ວບັດຢ້ານມັນອັນນັ້ນລົງໄປພຸ້ນນະ. ຢ້ານມັນສະລົງນີ້ເນາະ. ເອີ ຢ້ານມັນສະລົງນີ້ ມັນໄປກາງ. ໄດ້ແທ່ງລົງກ່ອນແລ້ວຖົມເລີຍ ແລ້ວກໍ ໂດຍ ມີແຕ່ເອົາທໍ່ມາກ່ອນເນາະ. ແມ່ນ. ແຕ່ວ່າເພິ່ນຊິມາສົ່ງຈັກໜ່ອຍນີ້ບໍ່? ຈັ່ງວ່າບ່າວຕຽງວ່າເພິ່ນຊິມາປະມານບ່າຍ ປະມານບ່າຍ. ພໍດີແລ້ວ ຕັກນ້ຳຂຶ້ນແລ້ວກໍນ້ຳບົກ ແລ້ວກໍນ້ຳມັນອອກອີກເນາະ. ເນາະ ໃຫ້ກວດສະນ້ຳສ້າງ. ວານນີ້ກໍຊ່ຳນີ້ແຫຼະ ຕັກໄປວານ. ບົກບໍ່ວານນີ້ກະ? ວານນີ້ຕັກອອກຕົ້ນ. ໂດຍ ໂດຍ. ໃສ່ກະຖັງເງິນໂລດ. ຕົວນີ້ນີ້ແລ້ວບໍ່ແລ້ວເນາະ? ຕ້ອງ ຍັງບໍ່ເຖິງ ຍັງບໍ່ເຖິງໄມ້ນີ້ບໍ່? ເຖິງໄມ້. ຕ້ອງປະສົມປູນໃສ່ໃໝ່ອີກເນາະ. ຫ້ອງສອບດຽວມື້ເຊົ້ານີ້. ເອົາປູນສອບດຽວ. ໂດຍ. ແຕ່ວ່າຢາຍໄປໃສ່ຊື່. ຢາຍໄປໃສ່. ຢາຍ. ເອົາງ່າຍໆໂລດ. ຕົວນີ້ກໍຍັງບໍ່ໄດ້ບໍ່? ໄດ້ແລ້ວ. ໃສ່ມັນແໜ້ນແດ່ເນາະ. ມີແຕ່ສອງກຸ່ມໄດ້. ໂດຍ ໂດຍ ອັນນີ້ໄດ້ແລ້ວເນາະ ຫົກຕົ້ນພີ່ນ້ອງເອີຍ. ລົງໄດ້ຂຶ້ນໄດ້ ລົງໄດ້ຂຶ້ນໄດ້ບໍ່? ເມື່ອກີ້ໂດດໄດ້ບໍ່ນະ? ໂອ້ ເນາະ. ຍັງດີລາວບໍ່ເຮັດຫົວສັກກະທຽມລົງໂລດນີ້. ຄັນໂຕະລົງສ້າງລະບໍ່ໄດ້. ເອີ ໂຕະຂຶ້ນສ້າງໄດ້ຢູ່. ເອີ ວ່າແຕ່ຕົວະລົງສ້າງບໍ່ໄດ້ຕິ. ບໍ່ໄດ້. ເອີ ລົງໄປແລ້ວບໍ່ຢາກຂຶ້ນກໍຢ່າເນາະ. ເອີ ຫົວຊຽງໝ້ຽງເດ້ນັ້ນນະ. ເອີ ຕົວະກູລົງສ້າງແມ້ລາວວ່າເນາະ. ຕົວະລົງບໍ່ໄດ້ດອກ ຕົວະຂຶ້ນໄດ້ຢູ່. ໂຕະຂຶ້ນໄດ້ຢູ່. ເອີ ໂຕນຕ້ວມລົງໄປ ຕົວະກູຂຶ້ນໄດ້ແມ້ລາວວ່າ. ເອີ ບໍ່ຂຶ້ນກໍຢ່າແລ້ວເນາະ. ຂ້ອຍ ເປັນກະຖາງ ເອົາ ພີ່ມາ ເອົາ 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 ເຊັນເອົາ ເຊັນຂຶ້ນ ເຊັນຂຶ້ນ. ເອີ ເອີ ໂດຍ ໂດຍ. ເອົາ ດຽວຫ້ອງນ້ຳພີ່ນ້ອງເນາະ. ຫ້ອງນ້ຳນະທາງນັ້ນນະເນາະ ແຕ່ວ່າທາງນີ້ນະຊິເປັນທາງເຮືອນຄົວ. ກວ້າງຍາວເທົ່າໃດນີ້ນະ? ເພິ່ນພຸ້ນແຫຼະ ບໍ່ມາໄລ່ນຳເພິ່ນ ຜູ້ເສຍ ຜູ້ກຸກຫັ້ນເປັນຜູ້ໄລ່ ນະ ນັ້ນບໍ່ 5 ຄູນ 6 ບໍ່? 4 ຄູນ 5 ເນາະ ທາງນີ້ 5 ເນາະ ເປັນ 4 4 ຄູນ 5 ທາງນັ້ນ 4 ເນາະ. ຍາວ 5 ກວ້າງ 4 ເນາະ ຫົກເສົາພີ່ນ້ອງເອີຍ. າງນີ້ນະຊິເປັນຫ້ອງນ້ຳເລີຍ ຫ້ອງນ້ຳເຮືອນຄົວພີ່ນ້ອງເອີຍ. ເທຕົວນີ້ແລ້ວກໍຈັ່ງພາກັນຫາກິນເຂົ້າກິນນ້ຳ ເນາະ. ຮ້ອນເດ້ນີ້ ຮ້ອນແດດເນາະ ເນາະ. ໂດຍ. ຮ້ອນແຮງມື້ນີ້ ອົບອ້າວຂະໜາດພີ່ນ້ອງເອີຍ. ສະບາຍດີ ສະບາຍດີ. ໂດຍ ໂດຍ. ຜູ້ໃຫຍ່ເພິ່ນວ່າບຸນພ້ອມ. ໂດຍ ໂດຍ. ພຽງເອົາປູນມາໃຫ້ມື້ນີ້ເນາະ. ໂດຍ. ປູນສອບດຽວຕິມື້ເຊົ້າເນາະ. ໂດຍ. ປູນເຫຼືອເຮັດໃສ່ຕີນເຮືອນຢູ່. ເຫຼືອແຕ່ກີ້ພຸ້ນນະ. ໂດຍ. ກໍເລີຍເກັບໄວ້ ອັນໃສ່ຕີນເສົາອີກເນາະ. ໂດຍ. ວັນນີ້ກັບພວກນີ້ກໍໄວ້ກໍ່ເນາະ ກໍ່ ໂດຍ ເທຄານ ແລະ ມື້ອື່ນພຸ້ນໜ້າຈະໄດ້ຍໍເນາະ ມື້ອື່ນ ປະມານນັ້ນແຫຼະ. ເພາະມື້ນີ້ ເພິ່ນເອົາແສງຫັ້ນລົງກ່ອນ ຊິເອົາອັນທໍ່ເນາະ ເພາະວ່າບໍ່ທັນໄດ້ຂຸດເສົາໜຶ່ງຢູ່ຫັ້ນ ຂຸດບໍ່ໄດ້. ມີແຕ່ຖ້າທໍ່ມາກ່ອນ ຢ້ານມັນເຈື່ອນ. ໂດຍ ເອົາແສງ ຢາກເອົາທໍ່ລົງກ່ອນ ແລ້ວກໍຖົມດິນ ແລ້ວກໍຊິຂຸດເສົາຕົວນັ້ນ. ແຕ່ມື້ນີ້ມັນຍັງບໍ່ທັນແຫ້ງຄັກເດ້ ເສົາມັນໜັກເດ້ ເສົານີ້ນະ ເສົາມັນໃຫຍ່ເນາະ ຕັ້ງເລີຍກໍບໍ່ໄດ້. ໂດຍ. ເອົາເນາະ ເຮືອນຄົວຫ້ອງນ້ຳຊິບໍ່ໄດ້ຍ່າງໄປປ່າໄກໜ້ອຍເນາະ. ໂດຍ. ແຕ່ປົກກະຕິເຈົ້າໄປທາງນີ້ຫຼືທາງນັ້ນ? ໄປຮອບເບິດເລີຍເດ້. ໄປຮອບເບິດເລີຍບໍ່? ຄັນມີຄົນທາງນີ້ກໍລັກໄປທາງນີ້. ໂອ້ ລີ້ບໍ່ນະ? ລີ້ໄປ ຄັນມີຄົນ. ປາໃຫ້ທ້ອງເສຍ. ລີ້ຄົນ. ໂດຍ. ຄຳວ່າຄົນຢູ່ທາງນັ້ນ ທາງນັ້ນ ທາງນີ້ ທາງນັ້ນ ທາງນີ້ ແມ່ນອົດບໍ່? ຄັນຄົນຢູ່ທາງນີ້ຫຼາຍກໍໄປທາງພີ້. ໂອ້ ທາງພີ້ບໍ່ຄ່ອຍມີຄົນດອກທາງພີ້. ເຮົາເຄີຍໄດ໋ເນາະ ໄປທາງໃດມີແຕ່ຄົນ ບໍ່ຈັກທາງເຮັດເລີຍ ນັ່ງໃສ່ຈົນຄົດວະ. ເຄີຍຄືກັນນີ້ນະ ປວດທ້ອງແຮງນີ້ ໄປບໍ່ເປັນເລີຍ ຍ່າງບໍ່ໄດ້ເລີຍ ໄປທາງໃດກໍມີແຕ່ຄົນເນາະ. ບໍ່ບຸນ ຂໍສະແດງຄວາມດີໃຈນຳເດີ ທີ່ໄດ້ເມຍໃໝ່ເດີ. ໂດຍ. ມື້ອື່ນໄດ້ຮັບເມຍໃໝ່ວ່າແມ່ນ. ໂອ້ ໂດຍ ໂດຍ ມື້ອື່ນ. ໂດຍ ດີໃຈນຳເດີ ບໍ່ບຸນເດີ. ຄືຮູ້ ຄືຮູ້? ໂອ້ ເບິ່ງຄລິບມື້ຄືນ. ຄລິບໃດນະ? ເບິ່ງຄລິບລວມສາຍບຸນນັ້ນແຫຼະ. ໂອ້ ລວມທີມງານນັ້ນແຫຼະ. ໂດຍ ມື້ອື່ນ ມື້ອື່ນຊິໄດ້. ໂດຍ ໂດຍ ໂດຍ. ຂໍໃຫ້ຄ້ຳໃຫ້ຄູນເດີບ່າວເດີ. ໂດຍ ມື້ອື່ນພຸ້ນແຫຼະຊິໄດ້ໄປ. ພີ່ນ້ອງຍາກຈົນຕໍ່ໄປເດີ. ໂດຍ ມື້ອື່ນຊິໄດ້ໄປຮັບລົດໃໝ່ເນາະ ແຕ່ວ່າມື້ນີ້ລົດກຳລັງຊິມາຮອດສະຫວັນປະມານ 5 ຫຼື 6 ໂມງ. ໂດຍ. ເນາະ ມື້ອື່ນພຸ້ນແຫຼະ ເພາະວ່າເພິ່ນກຳລັງນຳລົງມາຈາກນະຄອນຫຼວງ. ມື້ອື່ນຮອດ ມື້ແລງຮອດຫັ້ນນະ ມື້ອື່ນນະໄປຮັບເນາະ. ໂດຍ. ນັ້ນແຫຼະ ມາໃຊ້ວຽກໃຊ້ງານຄືເກົ່າຫັ້ນແຫຼະ. ໂດຍ. ເນາະ ກໍຖືວ່າເບິ່ງຕອນມື້ວານນີ້ບໍ່ ລວມໂຕກັນບໍ່? ໂດຍ ເບິ່ງຄລິບດຽວນັ້ນແຫຼະ ມື້ຄືນນີ້. ເປັນໄດ້ມ່ວນຢູ່ບໍ່? ເບິ່ງແລ້ວກໍດີໃຈນຳ. ໂດຍ ມື້ວານມີວຽກ ມື້ວານນີ້ກໍເລີຍຢູ່ລວມກັນເບິດເລີຍ ມື້ວານນີ້. ໂດຍ. ຢູ່ລວມກັນເບິດທັງທີມງານເລີຍມື້ວານນີ້ ເພາະວ່າມີວຽກເດ້ ວຽກຄືກັນ ກໍເລີຍຕ້ອງລວມໂຕກັນມື້ວານນີ້ເນາະ ເລີຍບໍ່ໄດ້ໄປໃສເລີຍ. ອອກຢູ່ ອອກກະອອກ 4 5 ໂມງ. ໂດຍ. ຍັງນ້ອຍເນາະ. ໂດຍ ອອກຄ່ຳ ມືດວານນີ້ກໍໄດ້. ໄດ້ຫຍັງຈະກິນມື້ນີ້? ເຂົ້າທ່ຽງ. ບໍ່ ກິນເຊົ້ານີ້ບໍ່ ກິນແຈ່ວ. ກິນແຈ່ວ. ໄປສ້າງເພິ່ນເດ້ ເພິ່ນກິນຫຍັງກັນ? ກິນເຂົ້າຢູ່ເຮືອນເພິ່ນເລີຍ. ໂອ້ ເມືອກິນຢູ່ເຮືອນບໍ່ນີ້? ມື້ນີ້ໃຫ້ເພິ່ນກິນຢູ່ພີ້. ຮະ? ມື້ນີ້ໃຫ້ເພິ່ນກິນຢູ່ພີ້. ບໍ່ ສຽງເພິ່ນເອົາເງິນໃຫ້ຊື້ເຂົ້າມາລ້ຽງຊ້າງ. ໂດຍ ໂດຍ. ກິນພີ້ບໍ່ຊ່າງ? ຮະ? ກິນພີ້ແຕ່ວ່າເຂົ້ານະ. ກິນພີ້ໄດ້ເລີຍ. ຈັກໜ້ອຍກໍທ່ຽງແລ້ວນີ້ເນາະ. ຍັງທ່ຽງແລ້ວ ນີ້ແຫຼະ ພັກກິນເຂົ້າທ່ຽງ. ເທນີ້ພໍດີມັນແຫ້ງພໍດີ ພໍດີຖ້າທໍ່ມາເນາະ. ບໍ່ພໍດອກ. ສ້າງໃນບ້ານນີ້ບໍ່ນີ້ນະ? ໂດຍ. ໄກດອກ ສ້າງບໍ່ໄກເດ້. ນາໃກ້ ນາໃກ້ໆນີ້ ນີ້ນາກໍຝາກຫວຍນີ້ ຄົນເສື້ອແດງ. ອໍ ຂຶ້ນໄປໜ້ອຍໜຶ່ງກໍເຫັນແລ້ວແຫຼະ. ໂດຍ ບ້ານດຽວເບິດເລີຍເນາະ. ແມ່ນ. ໂດຍ. ຍັງບໍ່ໄດ້ ກ້າຍັງບໍ່ຍາວບໍ່? ແຕ່ຜູ້ນັ້ນມີກ້າ ຜູ້ນີ້ໄດ້ເປັນນາເຂົ້າສານ. ອໍ ໄດ້ເປັນນາເຂົ້າສານ. ແມ່ນ. ຄືໄປຫາຊື້ເອົາ. ໂອ້ ນາເຂົ້າສານນີ້ແມ່ນນາ ໄປຫາຊື້ເອົາຕາມຮ້ານອັນນັ້ນເນາະ ເປັນກະສອບເນາະ. ໂດຍ ໂດຍ ໂດຍ. ເນາະ ກະດີມຸກດີໃຈນຳ ເຈົ້າກະຊິບໍ່ໄດ້ຍ່າງໄປປ່າໄປດົງໄກແລ້ວບັດນີ້ເນາະ. ໂດຍ. ຊິໄດ້ສະດວກສະບາຍແດ່ ຄືຮູ້ນະ ເພື່ອຊິຍ່າງໄປຮອດ ເພື່ອຊິຍ່າງກັບອີກເນາະ. ມັນແມ່ນໃກ້ໆເດ້ ໄກເດ້ຍ່າງໄປ. ໂຊນນີ້ຊິເປັນເຮືອນຄົວເນາະ ໂຊນນີ້ຊິເປັນຫ້ອງນ້ຳ ແຕ່ວ່າໂຕນີ້ນະຊິເຄິ່ງໜຶ່ງຢູ່ແລ້ວເນາະ. ໂດຍ. ບໍ່ໄດ້ເຮັດເຕັມໃຫຍ່ເນາະ. ບໍ່ເຕັມດອກ. ເອົາ 2 ຄູນ 2 ໂລດ. ຕາມບ່າວຕຽງເພິ່ນວ່າ 2 ຄູນ 2. ໂດຍ. ອັນນີ້ 2 ແມັດ 50. ໂດຍ ໂດຍ 2 ຄູນ 2 ເນາະ. ເນຍ ມື້ອື່ນກໍໄດ້ຍໍເນາະ ໄດ້ຍົກໄດ້ຍໍ. ທາງນີ້ຝົນຕົກຢູ່ບໍ່ຄືນນີ້? ບໍ່ຕົກເດ້ບໍ່. ບໍ່ຕົກບໍ່? ໂດຍ. ໄດ້ກິນຢູ່ບໍ່ເຫັດປວກອະ? ໄດ້ກິນຢູ່. ໄດ້ກິນຢູ່ບໍ່? ມັນຮ້ອນ ມັນຮ້ອນ ເຮັດໃຫ້ເຫັດປວກອອກຫຼາຍຊ່ວງນີ້ເນາະ. ຫາກແຕ່ວ່າຢາກເບິດແລ້ວເນາະ ຕາມຮິມທາງເນາະ. ຂາຍກັນຈັ່ງວ່າຢາກເບິດແລ້ວ ຊ່ວງອັນສອງມື້ທີ່ຜ່ານມານີ້ເນາະ. ຢື້ໃຫ້ກໍໄດ້ນີ້. ໃສ ກະເປົາບໍ່? ເງິນຫຼາຍບໍ່? ບໍ່ນະ. ບໍ່ ຄັນເງິນຫຼາຍແລ້ວຊິຈົກເອົາເລີຍນະ. ເອົາ ໄປຊື້ກັບເຂົ້າບໍ່? ໂດຍ. ອໍ ເອົາຊະ ເຮົາກໍຊິອັນໃຫ້ຊື້ອັນນ່າ ແນວບຳລຸງໃຫ້ຊ່າງເພິ່ນແດ່ນີ້. ໂອ້ ວ່າເອັມຮ້ອຍຈັກໃດແລ້ວ. ໂດຍ ໂດຍ. ພໍລາວມີແຮງເນາະ. ພໍມີແຮງລາວອັນ ແບກປູນແດ່ເນາະ. ໂດຍ. ນີ້ ດູນີ້ກ່ອນ ອັນນີ້ບອກ ເອົາຫຍັງ ບອກມາ ຫຼືກາເຟນົມ. ເຟນົມ ເອົາຮ້ອຍ ນີ້ ເອົາຫຍັງ ເຟນົມຮ້ອຍ. ເອົາເຟນົມກໍໄດ້. ເອົາຫຍັງກໍໄດ້ເນາະ. ບໍ່ຍາວເດ້. ຮະ ບ່າວຫຍັງນະ? ຍາວ. ບ່າວຍາວ. ເອົາແລ້ວ ບ່າວຍາວມາຍັງຢູ່ພີ້ນະ. ຮະ ບໍ່ ບ່າວຍາວບໍ່ເຈົ້ານະ? ບ່າວຍາວແຕ່ວ່າ ໂອ້ຍ ບ່າວຍາວມັນຕ່ຳນີ້ເນາະ. ໂອ້ຍ ເອົາແລະ ໂອ້ຍ ຢູ່ນຳກັນເຖິງບອກກັນນີ້ ມາຕອນນີ້ນີ້ ບ່າວຍາວເດ້ ບໍ່ເປັນຊ່າງ ຂອງແທ້ນະ. ຮະ ຍາວແທ້ ບໍ່ຍາວປອມ. ອັນນີ້ບໍ່ຍາວປອມບໍ່? ໂອ້ຍ ມ່ວນໆ ບໍ່ ທົ່ງນາຢູ່ນີ້ ເນາະ ເນາະ ບໍ່ຍາວເປັນຊ່າງຕົວນີ້ນະ. ຖາມດູເດ້ ບໍ່ໄດ້ຊື່ຫຍັງອັນນີ້. ໂອ້ ໂດຍ ໂດຍ ເອົາເນາະ ບໍ່ບອກກໍບໍ່ຮູ້ໄດ້ເອີຍ. ຈະວ່າມີບ່າວອື່ນຢູ່ຈັກອັນນີ້ ເຈົ້າໄດ້ບ່າວຫຍັງຊະ? ຈະວ່າມີຊື່ໃນທີມງານເຮົາຈັກ ເຈົ້ານະ ຊື່ໂຍນ. ຮະ? ໂຍນໄປໂຍນ ໂຍນ ໂຍນໄປໂຍນມາ. ມ່ວນເດ້ພີ່ນ້ອງເອີຍ ຢູ່ໄຮ່ຢູ່ນາ. ໂດຍ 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 ໄດ້ແບບເປັນຊ່າງປະຈຳຢູ່ບໍ່ ໜ້າແລ້ງ ອັນແບບອັນນັ້ນນີ້ໄດ້ເຮັດປະຈຳຢູ່ບໍ່? ແມ່ນ. ອໍ ເຮັດຕະຫຼອດ ເຮັດຕະຫຼອດເນາະ. ແມ່ນ ສ່ວນຫຼາຍເຮັດແຖວໃນເມືອງ ໃນເມືອງ. ຢູ່ທົ່ງນາ ໂດຍ ເຮັດເທື່ອດຽວນີ້ລະ ຢູ່ທົ່ງນາເຮັດເທື່ອດຽວນີ້. ຍັງດີເດ້ ທົ່ງນາຍັງມີນ້ຳນີ້ ວ່າຊ່ວງບໍ່ມີນ້ຳພໍແຮງເນາະ. ຄັນແນວວ່າຊ່ວງອັນນັ້ນໜ້າແລ້ງ. ໂດຍ ໂດຍ ແຕ່ວ່າຢູ່ທົ່ງນາຊີ້ກະ ໂຕກໍ່ນີ້ກະຊິບໍ່ໄດ້ໃຊ້ໄຟປານໃດເນາະ. ກໍຢາກໃຊ້ຢູ່ແບບໂຕມັນອັນນັ້ນເດ້. ໃຊ້ສະເພາະອັນໄມ້ບໍ່? ບໍ່ ສີລວດເດ້. ສີລວດ ໃສ່ກັບເສົາແມ່ນບໍ່? ແມ່ນ. ອໍ ຍັງບໍ່ພໍນະ. ສົມມຸດເຮົາກໍ່ປູນສາມກ້ອນ ເຮົາກໍໃສ່ ຄຳວ່າ ມາສີຕໍ່ບ່ອນອັນນັ້ນ ຫົວວົງກົບຄັນເອັນເດ້ ຕາມຮູມັນ. ໂດຍ ເລື່ອງລອກກໍເຮົາກໍເອົາຕາມກັບປູນກັບຊາຍ. ແຕ່ວ່າຕອນເພິ່ນເຮັດອັນນີ້ນະ ເພິ່ນໃຊ້ຈັກປັ່ນເອົາ ເອົາຈັກມາປັ່ນໄຟເອົາ. ຄັນໃສ່ ກໍຄັນວ່າ ເອົາຄັນໃສ່ ແຕ່ວ່າບໍ່ມີຈັກປັ່ນໄຟກໍຍັງຍາກຢູ່ແຫຼະເນາະ. ພວກເຄື່ອງມື ມັນມີເຄື່ອງມື ມີສາຍນະຢູ່ພຸ້ນ. ອໍ ຂອງໃນຢູ່ໃນເມືອງກໍເຮັດນຳ ກໍໄດ້ໃຊ້ໄຟ. ໂດຍ ກໍເລີຍບໍ່ໄດ້ຊື້ເບິດພວກໄລ່ສາຍ. ໂດຍ ໂດຍ ເອົາ ຕົວນີ້ແລ້ວແລ້ວ ມື້ອື່ນໄວ້ຊິຕັ້ງເນາະ ເນາະ. ໂດຍ ໂດຍ ມື້ນີ້ນີ້ຄືຊິບໍ່ໄດ້ດອກມື້ນີ້ ເພື່ອຖ້າຕົວນີ້ລົງອີກເນາະ. ກັນເປື້ອນແຫ້ງ ກັນເປື້ອນແຫ້ງ ແລ້ວກະຊິຂຸດຕົວນີ້ອີກເນາະ. ຕົວນີ້ຂຸດບໍ່ໄດ້ ຂຸດບໍ່ຢ້ານຕົກລົງນີ້. ແສງລົງແລ້ວຖົມເລີຍ. ໂດຍ ມັນບໍ່ເຈື່ອນ. ພໍດີເນາະ ກໍ່ຂຶ້ນນີ້ແຫຼະພີ່ນ້ອງເອີຍ. ໄປຊະ ແດດແລ້ວເດີພີ່ນ້ອງເອີຍ ບັດນີ້ເນາະ. ໄປ ອາດເຮົາກັບເລີຍເດີຊັ້ນເດີ. ໄປ ໄປ ດຽວມື້ໜ້າພໍ້ກັນໃໝ່ເນາະ. ໂດຍ ໂດຍ ຂອບໃຈເດີ ທີ່ແວະມາຢ້ຽມມາຢາມເດີ. ໂດຍ ໂດຍ ຂອບໃຈເດີ ບຸນເດີ. ໂດຍ ໂດຍ ຢູ່ດີມີແຮງເນາະ. ໂດຍ ໄປ ໄປເນາະ ຊວນຮົ່ມຊວນເງົາພຸ້ນນະເຈົ້າກະເດີ. ໂດຍ ໂດຍ ສະບາຍດີອ້າຍ ສະບາຍດີ. ສະບາຍດີ. ໂດຍ ໄປ ກັບເລີຍເດີ. ໂດຍ ໂດຍ ເອົາເນາະ ອີກນີ້ກໍພັກທ່ຽງ. ຮ້ອນເນາະ ແດດແຮງ ຈັກວ່າຊິອັນວ່າຝົນຕົກເຮັດໃຫ້ກ້າຕາຍຈັກນີ້ເນາະ. ເອົາຄົນຫວ່ານກ້າແລ້ວມັນຕາຍເດ້ ວ່າແຕ່ຜົນດີເນາະ. ມັນຢາກມີເດ້ພີ່ນ້ອງເອີຍ ເພາະວ່າຝົນຕົກທຸກຫົວປີແລ້ວ ຫວ່ານກ້າຫວ່ານຫຍັງແລ້ວ ມັນຊິແດດຍາວເລີຍພີ່ນ້ອງເອີຍເນາະ. ໄປຊະເນາະພີ່ນ້ອງເນາະ ສຳລັບຄລິບນີ້ບ່າວບຸນກະລ່ຳລາໄປເດີຊະພີ່ນ້ອງເນາະ. ກະມາເອົາປູນມາສົ່ງຊ່າງເພິ່ນທາງບ່າວຊຽງເນາະ. ກະພົບເຈີກັນໃໝ່ພີ່ນ້ອງເນາະ. ກ່ອນອື່ນກະຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ.